ອ່ານບົດເລື່ອງ ຕົ້ນໄມ້ແກ່. ຕົ້ນໄມ້ຫຼາຍ ແລະ ສູງແມ່ນຕົ້ນທີ່ແກ່. ຕົ້ນໄມ້ແກ່ແມ່ນຕົ້ນໄມ້ທີ່ມີຄວາມສຳຄັນ. ຕົ້ນໄມ້ສ່ວນຫຼາຍມີດອກ, ໝາກ ແລະ ແກ່. ສັດຕ່າງໆມັກກິນໄດ້. ຕົ້ນໄມ້ແກ່ມີເປືອກໜາ, ຫຍ້າໃຫຍ່, ໃບດຸແມ່ນເປັນບ່ອນອາໄສຂອງສັດຕ່າງໆ. ຕົ້ນໄມ້ທີ່ແກ່ຍັງມີຄວາມສຳຄັນຕໍ່ຄົນເຊັ່ນດຽວກັນ. ຕົ້ນໄມ້ທຸກຕົ້ນໃຫ້ອາກາດສົດທີ່ພວກເຮົາຫາຍໃຈເອົາ ແລະ ປ່າໄມ້ທີ່ອຸດົມສົມບູນແມ່ນບ່ອນຜະລິດອາກາດສົດ. ແຕ່ປ່າໄມ້ຈະອຸດົມສົມບູນໄດ້ກໍຕໍ່ເມື່ອມັນມີຕົ້ນໄມ້ທີ່ແກ່ຫຼາຍຕົ້ນ. ຕົ້ນໄມ້ແກ່ ໃສ່ ອາດມີອາຍຸເປັນພັນປີ. ຖ້າພວກເຮົາຕັດຕົ້ນໄມ້ທີ່ແກ່, ພວກເຮົາຈະສູນເສຍຜົນປະໂຫຍດເປັນເວລາຍາວນານ. ຕົ້ນໄມ້ແກ່ໄດ້ຖືກທຳລາຍເພື່ອເຮັດເປັນບ່ອນປູກຝັງ ຫຼື ສ້າງ ສ້າງເປັນສະຖານທີ່ຢູ່ອາໄສ. ຕົ້ນໄມ້ຈຳນວນຫຼາຍຍັງຖືກຕັດເພື່ອເອົາໄມ້. ຕົ້ນໄມ້ແກ່ທີ່ຍັງເຫຼືອຢູ່ໃນປ່າ ປັດຈຸບັນມີຄຸນຄ່າຫຼາຍ.